ປິດຊຸດອົບຮົມການສຳມະນາວິຊາການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ປະສົບຜົນສຳເລັດຢ່າງຈົບງາມ. ວັນທີ 12 ກຸມພາ 2026 ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ໄດ້ມີພິທີປິດຊຸດອົບຮົມການສຳມະນາວິຊາການຫົວຂໍ້ ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ພາຍຫຼັງທີ່ໄດ້ດຳເນີນມາ 4 ວັນ ນັບແຕ່ວັນທີ 9 ຫາວັນທີ 12 ກຸມພາ 2026. ພິທີປິດໃນຄັ້ງນີ້ໄດ້ຮັບກຽດເປັນປະທານຈາກທ່ານ ອິນທະວົງ ໂຄດປັນຍາ ຫົວໜ້າຄະນະເສດຖະສາດ ແລະ ຄຸ້ມຄອງເສດຖະກິດ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ທອງຄູນ ເຮືອງວົງສາ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ, ພ້ອມດ້ວຍຄູອາຈານຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຄູອາຈານຈາກໂຮງຮຽນການເມືອງ ແລະ ການປົກຄອງພາກກາງ ແລະ ພາກໃຕ້ເຂົ້າຮ່ວມ. ການສຳມະນາວິຊາການໃນຄັ້ງນີ້ໄດ້ບັນລຸຈຸດປະສົງທີ່ວາງໄວ້ຢ່າງສົມບູນ, ໂດຍສ້າງໃຫ້ພະນັກງານຄູອາຈານທີ່ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມກຳແໜ້ນ ແລະ ຜັນຂະຫຍາຍມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຢ່າງເລິກເຊິ່ງ ແລະ ຮອບດ້ານ. ມະຕິດັ່ງກ່າວເປັນແນວທາງພັດທະນາອັນເປັນພື້ນຖານຂອງພັກ ທີ່ກຳນົດການນຳໃຊ້ກາລະໂອກາດ ແລະ ກຳລັງແຮງສັງລວມ ເພື່ອສ້າງບາດກ້າວບຸກທະລຸໃນການພັດທະນາ. ຕະຫຼອດການສຳມະນາທີ່ຜ່ານມາ, ຜູ້ເຂົ້າຮ່ວມໄດ້ສຶກສາ ແລະ ແລກປ່ຽນຄວາມຄິດເຫັນກ່ຽວກັບການຮັບປະກັນການເຕີບໂຕຂອງເສດຖະກິດ ດ້ວຍຈັງຫວະທີ່ໝັ້ນທ່ຽງ ແລະ ຕໍ່ເນື່ອງ, ການສ້າງພື້ນຖານການຜະລິດ ແລະ ການບໍລິການທີ່ໜັກແໜ້ນເຂັ້ມແຂງ, ລວມທັງການຮັບປະກັນການພັດທະນາແບບຍືນຍົງ ແລະ ເປັນເຈົ້າຕົນເອງ. ໃນພິທີປິດ, ທ່ານປະທານໄດ້ກ່າວຊົມເຊີຍຜູ້ເຂົ້າຮ່ວມທຸກທ່ານທີ່ໄດ້ສະແດງຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈສູງໃນການຮຽນຮູ້ຕະຫຼອດການສຳມະນາ ແລະ ຮຽກຮ້ອງໃຫ້ນຳຄວາມຮູ້ ແລະ ຄວາມເຂົ້າໃຈທີ່ໄດ້ຮັບໄປຖ່າຍທອດ ແລະ ນຳໃຊ້ໃນການປະຕິບັດໜ້າທີ່ຂອງຕົນຢ່າງມີປະສິດທິພາບ. ພິທີປິດແມ່ນໄດ້ມີການມອບໃບຢັ້ງຢືນໃຫ້ແກ່ສຳມະນາກອນທຸກທ່ານທີ່ໄດ້ຜ່ານການສຳມະນາຢ່າງສຳເລັດຜົນ, ເຊິ່ງຖືເປັນການຮັບຮອງຄວາມສຳເລັດ ແລະ ເປັນກຳລັງໃຈໃຫ້ພວກເຂົານຳຄວາມຮູ້ທີ່ໄດ້ຮັບໄປປະຕິບັດຢ່າງຈິງຈັງຕໍ່ໄປ. ການສຳມະນາວິຊາການໃນຄັ້ງນີ້ແມ່ນກ້າວສຳຄັນໃນການເສີມສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ໃນການຖ່າຍທອດແນວທາງ ແລະ ນະໂຍບາຍຂອງພັກ ແລະ ລັດຖະບານກ່ຽວກັບການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງສູ່ການປະຕິບັດໃນແຕ່ລະທ້ອງຖິ່ນ ເພື່ອຮັບປະກັນການພັດທະນາປະເທດຊາດຢ່າງຍືນຍົງ ແລະ ກ້າວໜ້າຕໍ່ໄປ.